ຊ່ວຍເຫຼືອຄອບຄົວ ແລ້ວກະໃຊ້ ເຮົາກະຊິເຮັດເຮືອນນຳ ແລ້ວກະຊ່ອຍ. ກ່ອນອື່ນເລີຍກໍຕ້ອງຂອບຄຸນຄົນໄທ ແລ້ວກະຂອບຄຸນເຈົ້ານາຍໄທ ເຈົ້ານາຍຄົນໄທ ຂອບຄຸນປະເທດໄທທີ່ໃຫ້ໂອກາດໃຫ້ນ້ອງຂວັນໄດ້ມາເຮັດງານຢູ່ປະເທດໄທ ແລ້ວກະໄດ້ ກາບສະບາຍດີພີ່ໆ FC ທັງຝັ່ງໄທ ແລ້ວກະຝັ່ງລາວເດີຈ້າ. ມື້ນີ້ກະພົບພໍ້ກັບນ້ອງຂວັນອີກແລ້ວຈ້າ ກັບຊ່ອງຂວັນສາວສະຫວັນນະເຂດເດີ. ກໍຄືບໍ່ໄດ້ພົບໄດ້ພໍ້ກັນດົນໆ ແລ້ວເນາະທຸກຄົນ ຕັ້ງແຕ່ 3 ອາທິດເນາະ 3 ອາທິດ 2-3 ອາທິດແລ້ວ ນ້ອງຂວັນກະບໍ່ຄ່ອຍໄດ້ມີເວລາລົງຄລິບ ບໍ່ໄດ້ຄ່ອຍແບບຊິມາອັບເດດອີ່ຫຍັງຫັ້ນນະ. ແຕ່ມື້ນີ້ນ້ອງຂວັນມີຂ່າວດີຊິມາເລົ່າໃຫ້ພີ່ໆຟັງ ແລ້ວກະເລົ່າໃຫ້ພີ່ໆ FC ຟັງ ແລ້ວກະມາເລົ່າໃຫ້ພີ່ໆ FC ມາໃຫ້ກຳລັງໃຈນ້ອງຂວັນແດ່ເດີ. ຖ້າພີ່ໆຄົນໃດເຂົ້າມາກໍຝາກກົດໄລກົດ Subscribe ໃຫ້ນ້ອງຂວັນແດ່ເດີຈ້າ. ນ້ອງຂວັນອາດຊິເວົ້າແບບເກີໆ ກ້າງໆ ແດ່ ກະຂໍໂທດຂໍອະໄພນຳເດີຈ້າ. ກະຄືມື້ນີ້ກະຄືນ້ອງຂວັນນະ ໄດ້ສ້າງຄວາມຝັນຂອງຕົວເອງເກືອບຈະສຳເລັດແລ້ວເນາະທຸກຄົນ. ຫາກະເກືອບເຮັດຄວາມຝັນນ້ອງຂວັນສຳເລັດແລ້ວເນາະທຸກຄົນ ໃກ້ຊິສຳເລັດແລ້ວເນາະ ແຕ່ຍັງບໍ່ໄດ້ສຳເລັດ. ມື້ນີ້ກະເລີຍມາອັບເດດໃໝ່ ຫຼັງຈາກທີ່ອັບເດດໄປວ່າເຮັດເຮືອນແລ້ວ ເຖິງຂັ້ນນີ້ຂັ້ນນີ້ເນາະ ນ້ອງຂວັນກະອັບເດດລົງໃຫ້ເບິ່ງແລ້ວ. ມາມື້ນີ້ເນາະ ນ້ອງຂວັນກະຊິມາອັບເດດອີກຂັ້ນຕອນໜຶ່ງເນາະ ກະຄືຕອນນີ້ກຳລັງດຳເນີນການເຮັດຢູ່ ຕອນນີ້ກະກຳລັງເທພື້ນ ແລ້ວກະໂບກເນາະ ເພາະວ່າຈັ່ງໃດແລ້ວເຮົາຫາເງິນຢູ່ຜູ້ດຽວນະທຸກຄົນ ເງິນມັນກະຄ່ອນຂ້າງທີ່ຈະຫາຍາກເນາະ ແລ້ວກະອີກຢ່າງກະນ້ອງຂວັນກະໂຕຄົນດຽວພ້ອມ ເຮັດງານຄົນດຽວຢູ່ແບບນີ້ ຫາເງິນຊ່ວຍເຫຼືອຄອບຄົວ ແລ້ວກະໃຊ້ ເຮົາກະຊິເຮັດເຮືອນນຳ ແລ້ວກະຊ່ອຍພໍ່ແມ່ ຊື້ຢູ່ຊື້ກິນຄົນນັ້ນນີ້ ກະຄືຂຶ້ນຢູ່ກັບນ້ອງຂວັນຄົນດຽວເນາະ ມັນກະເລີຍ ລ່າຊ້າກັບການເຮັດເຮືອນສ້າງບ້ານ ສ້າງບ້ານເນາະ ສ້າງບ້ານຫຼັງໜຶ່ງ ເພື່ອຊິໄດ້ເຮືອນຫຼັງໜຶ່ງນີ້ກະ ໂອ້ ເຫື່ອແຮງເຮົາທີ່ເຮົາສູ້ຊົນມານີ້ ຖືວ່າຫຼາຍປີເນາະ ເພື່ອຊິໄດ້ເຮືອນຫຼັງນີ້. ຄືນ້ອງຂວັນນະ ເຮັດງານຢູ່ໃສກໍບໍ່ຄືຢູ່ເມືອງໄທເນາະ. ກ່ອນອື່ນເລີຍກໍຕ້ອງຂອບຄຸນຄົນໄທ ແລ້ວກໍຂອບຄຸນເຈົ້ານາຍໄທ ເຈົ້ານາຍຄົນໄທ ຂອບຄຸນປະເທດໄທທີ່ໃຫ້ໂອກາດໃຫ້ນ້ອງຂວັນໄດ້ມາເຮັດງານຢູ່ປະເທດໄທ ແລ້ວກໍໄດ້ມີໂອກາດສ້າງຄວາມຝັນໃຫ້ນ້ອງຂວັນທີ່ຕັ້ງໄວ້ນັ້ນໃຫ້ໄດ້ເປັນຈິງເນາະ. ນ້ອງຂວັນນະພູມໃຈຫຼາຍກັບຕົວເອງ ແລະກະດີໃຈຫຼາຍທີ່ໄດ້ເຂົ້າມາຢຽບປະເທດໄທ ຫຼືວ່າກ້າວເຂົ້າມາທຳງານ ຫຼືວ່າມາຢູ່ປະເທດໄທນີ້ເນາະ. ຄືມັນເປັນຄ້າຍໆກັບແບບວ່າ ປະເທດໄທນີ້ກະເປັນບ້ານອີກຫຼັງໜຶ່ງຂອງນ້ອງຂວັນເລີຍ ເພາະວ່ານ້ອງຂວັນກະມາຢູ່ຕັ້ງແຕ່ອາຍຸ 13 ປີເນາະ ມາຢູ່ຕັ້ງແຕ່ອາຍຸ 13 ປີ ຕອນນີ້ກະອາຍຸກະຖືວ່າຫຼາຍພໍສົມຄວນເນາະ. ນ້ອງຂວັນຫາເງິນມາຕະຫຼອດ ຕະຫຼອດ ຕະຫຼອດ ສູ້ຊົນມາ ໂອ້ ເພື່ອຊິໄດ້ເຮືອນຫຼັງນີ້ ເຫື່ອແຮງທີ່ສະສົມມາແຕ່ຄາວຍັງນ້ອຍ ຍັງເປັນສາວນີ້ ຄືແບບທຸ່ມເທໃສ່ເຮືອນຫຼັງດຽວນີ້ ຄືແບບ ໂອ້ ສຸດໆເລີຍທຸກຄົນ. ຖ້າວ່າແມ່ນໃຜເຮັດເຮືອນໃນຊ່ວງນີ້ເນາະ ໜ້າຈະຮູ້ດີວ່າຄ່າຂອງແພງແຮງ ບອກເລີຍວ່າແພງ ແພງ ແພງເລີຍ. ບໍ່ ມີຄ່າຊ່າງ ຄ່າຂອງ ຄ່າໂນ່ນນີ້ນັ້ນ ຫຼາຍຢ່າງຫຼາຍແນວທຸກຄົນ ເພື່ອຊິເຮັດເຮືອນຫຼັງນີ້ມາໄດ້ ມັນບໍ່ແມ່ນງ່າຍເລີຍ. ແຕ່ຄົນເຮົາມັນຕ້ອງມີຄວາມຝັນແມ່ນບໍ່? ຄືເຮົາເຮັດງານຢູ່ປະເທດໄທ ກໍເພື່ອຢາກໄດ້ເງິນ ແລະກະເພື່ອທີ່ດຶງຕົວເອງຂຶ້ນມາອີກລະດັບໜຶ່ງ. ເພາະວ່າຖ້າເຮົາບໍ່ພະຍາຍາມ ຫຼືວ່າຖ້າເຮົາບໍ່ອົດທົນ ສິ່ງທີ່ນັ້ນກໍຄືຊິບໍ່ເກີດຂຶ້ນໄດ້ເນາະ. ເພາະວ່າເຮົາຕ້ອງລົງມືເຮັດ ລົງມືທຳ ເຖິງຊິໄດ້ມັນມາເນາະທຸກຄົນ. ຄືນ້ອງຂວັນນະ ຕັ້ງໄວ້ວ່າຕ້ອງເຮັດໃຫ້ໄດ້ ຕ້ອງພະຍາຍາມໃຫ້ໄດ້ເຮືອນຫຼັງນີ້ ຕ້ອງສູ້ ນັ້ນແຫຼະເນາະທຸກຄົນ. ເມື່ອໄດ້ເຮືອນຫຼັງນີ້ມາແລ້ວ ນ້ອງຂວັນກໍຮູ້ສຶກວ່າພູມໃຈກັບຕົວເອງແຮງເນາະ. ມັນເປັນນ້ຳພັກນ້ຳແຮງຂອງເຮົາ ແບບບໍ່ມີໃຜຊິມາແບບຢື້ແຍ່ງເຮົາໄດ້ ເພາະວ່າມັນເປັນນ້ຳພັກນ້ຳແຮງຂອງເຮົາ. ເຮົາເຮັດດ້ວຍຕົວເອງ ເຮົາສ້າງດ້ວຍຕົວເອງຂຶ້ນມາເນາະ ບໍ່ມີໃຜຍື່ນມືມາຊ່ວຍຈັກຄົນເລີຍ. ແຕ່ກໍບໍ່ເປັນຫຍັງເນາະ ກໍດີໃຈທີ່ຕົວເອງເຮັດໄດ້ ຫຼືວ່າມາເຖິງຈຸດນີ້ໄດ້ ກໍຄືວ່າເກັ່ງເຕີບແລ້ວເນາະ. ກະຖ້າຜູ້ໃດທີ່ເຮັດເຮືອນໃນຍຸກນີ້ເນາະ 2026 ນີ້ເນາະ ກະແນະນຳວ່າ ສິ່ງແລກເລີຍ ຕ້ອງທຳໃຈເລີຍວ່າຂອງທີ່ເຮົາຊິຊື້ມາເຮັດເຮືອນນະ ແພງແນ່ນອນ ແພງທຸກຢ່າງ. ນັບຕັ້ງແຕ່ຫີນ ປູນ ຊາຍ ປູນດຽວນີ້ກະ ກະສອບໜຶ່ງກະຊິຕົກຢູ່ປະມານ 87 97 ພັນ 87 ພັນ 97 ພັນເນາະ. ນ້ອງຂວັນເຮັດເຮືອນຕັ້ງແຕ່ປູນກະສອບໜຶ່ງ 30 40 35 35 40 ນີ້ແຫຼະ. ເຮັດເຮືອນແຕ່ຄາວພຸ້ນລະ ແຕ່ວ່າກໍຢຸດ ກໍເຮັດໄປຢຸດໄປ ເຮັດໄປຢຸດໄປ ເພາະວ່າເຮົາບໍ່ມີເງິນຫັ້ນນະ ເຮັດໄປຕາມງົບວ່າຊັ້ນຊະ. ງົບມີເທົ່າໃດກະເຮັດສ່ຳນັ້ນນະທຸກຄົນ. ຄືເຮົາບໍ່ສາມາດທີ່ຈະເຮັດປຶບໆທີດຽວໄດ້ ຄືຄົນເຂົາມີເງິນ ຫຼືວ່າຄືຄົນທີ່ເຂົາມີຄອບຄົວທີ່ຊ່ວຍຊັບພອດໃນເລື່ອງເງິນເນາະ. ກະຈັ່ງໃດກະ ນ້ອງຂວັນກະດີໃຈທີ່ໄດ້ມາເຖິງຈຸດນີ້ໄດ້ເນາະ. ກະຂອບບຸນຂອບຄຸນຫຼາຍໆ ຂອບຄຸນປະເທດໄທເນາະ. ຂອບຄຸນຈັ່ງໃດກະຍັງບໍ່ໝົດເນາະ ປະເທດໄທ. ຖ້າບໍ່ມີປະເທດໄທນີ້ ນ້ອງຂວັນກໍຄືຊິບໍ່ມີຄວາມຝັນໃນມື້ນີ້ເນາະ. ຄວາມຝັນກໍຄືຊິບໍ່ເກີດຂຶ້ນໃນມື້ນີ້. ນ້ອງຂວັນກໍຂອບຄຸນຫຼາຍໆເດີ ປະເທດໄທ ບຸນຄຸນ. ປະເທດໄທນີ້ກໍຊິເປັນບ້ານຫຼັງໜຶ່ງຂອງນ້ອງຂວັນເລີຍ. ເຈົ້ານາຍກໍດີ ຄົນໄທກໍດີ ໄປໃສມາໃສນີ້ຄືແບບຈົນຄົນໄທນີ້ຮູ້ສຶກວ່າເຈີແຕ່ຄົນດີໆນະ ສ່ວນມາກນະ ນ້ອງຂວັນຊິເຈີແຕ່ຄົນດີໆ ຄົນໜ້າຮັກ. ບໍ່ວ່າຊິອອກໄປຂ້າງນອກບໍ ຊິໄປໃສບໍນີ້ ຄືເຈີຄົນດີເລີຍ ແບບຄືດີອະ ທຸກຄົນ ດີ. ນ້ອງຂວັນບໍ່ເຄີຍເຈີຄົນທີ່ແບບບໍ່ດີນະ ຕັ້ງແຕ່ມາຢູ່ປະເທດໄທມາ ຕັ້ງແຕ່ຢູ່ປະເທດໄທມາ 10 ກວ່າປີ ກະເຈີແຕ່ຄົນດີ ເປັນມິດ. ກະຄືວ່າແຫຼະເນາະ ປະເທດໄທກັບປະເທດລາວກະເປັນພີ່ນ້ອງກັນ. ບາງຄົນກະເອົາຜົວເອົາເມຍຢູ່ປະເທດໄທ ປະເທດລາວເອົາກັນຈັ່ງຊີ້ນະ ກະເປັນບ້ານພີ່ເມືອງນ້ອງເນາະ ກະເປັນເໝືອນທອງແຜ່ນດຽວກັນເນາະ ເໝືອນທອງແຜ່ນດຽວກັນເລີຍແຫຼະທຸກຄົນ. ນ້ຳຈິດນ້ຳໃຈຫາໃສບໍ່ໄດ້ເນາະ. ກະຄລິບນີ້ກະນ້ອງຂວັນກະຢາກໃຫ້ພີ່ໆມາສະແດງຄວາມດີໃຈກັບນ້ອງຂວັນເນາະ ຊິເຮັດຄວາມຝັນເຈົ້າຂອງໃຫ້ເປັນຈິງເນາະ. ເກືອບສຳເລັດເສັດສິ້ນແລ້ວ ຍັງອີກບໍ່ກີ່ຢ່າງກະສຳເລັດແລ້ວເນາະທຸກຄົນ. ກະຂໍເປັນກຳລັງໃຈໃຫ້ນ້ອງຂວັນແດ່ເດີພີ່ໆ ມາເປັນກຳລັງໃຈໃຫ້ນ້ອງຂວັນແດ່ເດີ ເພື່ອເຮັດຄລິບຕໍ່ໄປ. ກະຢ່າລືມສະໜັບສະໜູນໂດຍການບໍ່ເລື່ອນຜ່ານໂຄສະນາ ຫຼືວ່າກົດໄລກົດ Subscribe ໃຫ້ນ້ອງຂວັນແດ່ເດີຈ້າ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະຫວັດດີຄ່ະ.